ໄປເຮັດພາສະປອດ ກະບັດປະຈຳໂຕກະບໍ່ທັນອອກ ເຮັດບໍ່ໄດ້ ຄິດວ່າຊິອອກລະ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ ບໍ່ວ່າຊິເປັນ FC ເມືອງຫຼວງມັນໂຫດຮ້າຍ ກັບຄືນສູ່ອ້ອມກອດຂອງພໍ່ແມ່ ອອກມາລາຍງານໂຕມື້ວານນີ້ກັບພາເຄົ້າທີ່ແສນອົບອຸ່ນ. ສະບາຍດີ FC ແຟນຄລັບ ຈະພາທຸກຄົນໄປຕິດຕາມເລື່ອງລາວຂອງພູຜາ ເດີນທາງກັບຈາກວັງວຽງ ຈາກວຽງຈັນເນາະ ອອກຈາກວຽງຈັນໄປຢູ່ວັງວຽງໄດ້ມື້ໜຶ່ງ ແລ້ວກໍອອກຈາກວັງວຽງມຸ່ງໜ້າທະລຸກັບຄືນສູ່ລ່ອງແຈ້ງ ກັບຄືນໄປຢູ່ກັບອ້ອມກອດຂອງພໍ່ຂອງແມ່. ເຖິງແມ່ນວ່າເບື້ອງຕົ້ນຊີວິດອອກຈາກຖ້ຳມາ ຄອບຄົວກໍບໍ່ຄ່ອຍຈະອົບອຸ່ນພໍປານໃດ, ແຕ່ວ່າມາເຖິງປັດຈຸບັນນີ້ຄອບຄົວກໍຮັບໄດ້ແລ້ວ. ເຖິງຈະແມ່ນວ່າຄົນໃນຄອບຄົວຈະຖືຄົນລະສາສະໜາ, ແຕ່ວ່າພູຜາເພິ່ນກໍສາມາດປັບໂຕເຂົ້າຫາພໍ່ແມ່ໄດ້. ກັບໄປຮອດບ້ານຮອດເຮືອນມື້ວານນີ້ກໍມີພາເຄົ້າ, ນີ້ເປັນຄັ້ງແລກທີ່ພວກເຮົາເຫັນພູຜານັ່ງກິນເຂົ້າຮ່ວມກັບພໍ່ກັບແມ່, ຊຶ່ງມັນເປັນພາບບັນຍາກາດທີ່ຄ່ອນຂ້າງວ່າອົບອຸ່ນຫຼາຍ. ແລະ ພູຜາກໍໄດ້ອອກມາແຈ້ງຂ່າວຄາວເລື່ອງລາວກ່ຽວຂ້ອງກັບການທຳເອກະສົງເອກະສານ ແລ້ວກໍມີທັງບຸນອອກບຸນເອ ສົ່ງຂ່າວຄາວ ສົ່ງວິທີການແລ່ນເອກະສານ ແລ່ນພາສະປອດມາແນະນຳ ທ່ານຜູ້ຊົມເອີຍ. ກໍຄືຕາມທີ່ຈັບເນື້ອໃນໃຈຄວາມໄດ້ ກໍພູຜາບອກວ່າມັນເຮັດບໍ່ໄດ້ເທື່ອ ອັນນ່າ ບັດປະຈຳໂຕຍັງບໍ່ທັນອອກເທື່ອ, ເພິ່ນບອກວ່ານະ ບັດປະຈຳໂຕບໍ່ທັນອອກເທື່ອ. ພູຜານີ້ທີ່ຜ່ານມາບໍ່ມີບັດປະຈຳໂຕ, ໃຊ້ແຕ່ປຶ້ມສຳມະໂນຄົວໄປເຮັດວຽກເຮັດງານກໍໄດ້, ໄປສະໝັກວຽກສະໝັກງານ. ແລ້ວບັດນີ້ຊ່ວງທີ່ພູຜາລົງມາເຮັດບັດປະຈຳໂຕ, ມັນເປັນບັດປະຈຳໂຕອີເລັກໂທນິກ, ບັດປະຈຳໂຕແບບໃໝ່. ເປັນບັດປະຈຳໂຕທີ່ສາມາດລິງໃນຂໍ້ມູນໄດ້ທົ່ວປະເທດນີ້, ຄີຊື່ເຂົ້າໄປເດ້ງອອກມາໂລດວ່າຄົນຄົນນີ້ຢູ່ບ້ານໃດເມືອງໃດ. ເຊິ່ງບັດປະຈຳໂຕຄືຂອງຊຸມເຮົາໃຊ້ນີ້ນະ ເປັນບັດປະຈຳໂຕລຸ້ນເກົ່າເນາະ, ມັນຈະມີບັນທຶກຢູ່ໃນຂໍ້ມູນຂອງແຂວງໃດແຂວງນັ້ນ, ຈັງຫວັດໃດຈັງຫວັດນັ້ນຊື່ໆ. ແຕ່ໃບຂໍ້ມູນໃໝ່ນີ້ນະ ທຸກຄົນເອີຍ, ມັນຈະແຕກຕ່າງ ແລະ ເວລາເຮັດນີ້ຕ້ອງໄດ້ໃຊ້ເວລາເປັນຫຼາຍເດືອນເດ້, ບາງຄົນນີ້ເປັນ 6 ເດືອນວ່າ ຕອນເປີດໃໝ່ໆນະ, ປັດຈຸບັນນີ້ໄດ້ຍິນວ່າເປັນ 2-3 ເດືອນພຸ້ນຈຶ່ງໄດ້. ໃນເມື່ອເປັນບັດປະຈຳໂຕແບບໃໝ່ແລ້ວ, ພູຜາກໍຄົງຈະບໍ່ໄດ້ບັດປະຈຳໂຕງ່າຍໆດອກເນາະ. ຢ່າງຕ່ຳນີ້ຂ້ອຍເບິ່ງມາເດືອນ 2 ເດືອນ, ປີກາຍນີ້ຄົນຖ້າເປັນ 6 ເດືອນ ຈຶ່ງໄດ້ບັດປະຈຳໂຕ. ບັດນີ້ບັດປະຈຳໂຕມັນມີຄວາມສຳຄັນຄືແນວໃດ? ມັນມີຄວາມສຳຄັນຢູ່ບ່ອນວ່າຕ້ອງມີບັດປະຈຳໂຕໄປເຮັດພາສະປອດ. ແຕ່ຄືຂ້ອຍໄດ້ຍິນວ່າຄັນໃຜບໍ່ມີບັດປະຈຳໂຕກໍໃຊ້ສຳມະໂນຄົວກໍໄດ້ນະທ່ານຜູ້ຊົມ. ແຕ່ບັງເອີນວ່າສຳມະໂນຄົວຂອງພູຜາ ສຳຜັດວ່າມັນໂດນນ້ຳ, ມັນຖືກນ້ຳ ຖືກນ້ຳແລ້ວມັນລາຍ ມັນດຳ, ກໍບໍ່ແນ່ໃຈວ່າສຳມະໂນຄົວຈະຜ່ານອີກບໍ່. ໂອ້ຍ ທ່ານຜູ້ຊົມ, ກໍຄືວ່າແຫຼະ ຄົນເຮົາໃຊ້ຊີວິດຢູ່ບ້ານນອກ, ເອກະສົງເອກະສານກໍຮັກສາໄວ້ຕາມມີຕາມເກີດ. ເລື່ອງລາວຈະເປັນແນວໃດ ໃຫ້ໄປຟັງຈາກປາກຂອງພູຜາກໍແລ້ວກັນເນາະ ວ່າເປັນແນວໃດກັນແທ້ທຸກຄົນ. ໄປເຮັດພາສະປອດກໍບັດປະຈຳໂຕກໍບໍ່ທັນອອກ ເຮັດບໍ່ໄດ້ ຄິດວ່າຊິອອກລະ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ ບໍ່ວ່າຊິເປັນ FC ທາງລາວ ຫຼື ທາງໄທ ຕ່າງປະເທດ. ກາບທັກທາຍສະບາຍດີ 23 ຄົນ 22 ຄົນ. ມາຫາແດ່ ຈ້າງລົດໃຫ້ອ້າຍໄໝ? ອ້າຍຊິໄປຫານີ້ ໄມ້ຄຳ. ສວດມົນລະບໍ່ ແລງນີ້ນະ? ພາກັນຊື້ເລກລະບໍ່? ມາເດີ ກິນເຂົ້ານຳກັນ. ກິນກໍກິນບໍ່ແຊບ ຈຳສິນຢູ່. ລາຍບໍ່ທັນເຮັດ ວ່າຈະເຮັດອັນສອງໂຕອອກກ່ອນ. ທາງແມ່ອອກຕຸ້ຍເພິ່ນວ່າ ເຮັດສອງຊຸດອອກມາກ່ອນ ຂາຍໄດ້ບໍ່? ຂາຍໄດ້ແລ້ວຈຶ່ງເຮັດ. ວ່າຊີ້. ໜໍ່ໄມ້ຮົກອັນນີ້ນະ ທາງບ້ານຂ້ານ້ອຍມີຫຼາຍເນາະ. ຖ້າຂ້ານ້ອຍລົງວຽງ ຜູ້ໃດຢາກໄດ້ໜໍ່ ສັ່ງໄດ້ ໂລ 5000 ແຕ່ວ່າຄ່າລົດຈ່າຍເອງເດ້ ຂ້ານ້ອຍບໍ່ມີເງິນ. ວ່າຜູ້ທີ່ຕິດຕາມຊິແຈກໃຫ້. ຊົ່ວໂມງໜຶ່ງເນາະ ຍັງປະມານ 90 ບໍ່ແມ່ນ 40 ນາທີ 50 ນາທີເນາະ ເລກຊິອອກ. ເພິ່ນກໍຍັງບໍ່ຮູ້ ຍັງບໍ່ໄດ້ຖາມລາຄາຊີ້ນະ ທີ່ວ່າ ພວກເຈົ້າມາສັງເກດບໍ່ ມີຄວາມແຕກຕ່າງບໍ່ ລະຫວ່າງຊີວິດຂອງຕຸນຕາຍກັບຕຸນເອ ເຊິ່ງບໍ່ແມ່ນຜູ້ທີ່ຕິດຖ້ຳ ບໍ່ແມ່ນຜູ້ທີ່ເຂົາເຂົ້າໄປລັກລອບເອົາຊັບສົມບັດຂອງເຈົ້າຖິ່ນເຈົ້າຖານ ຊີວິດແຕກຕ່າງກັນບໍ່? ແລ່ນມາເຮັດພາສະປອດນະ 2 ມື້ເທົ່ານັ້ນ ມື້ທີ 3 ໄດ້ໄປໄທປຶບເລີຍ. ຄືທັງສອງຄົນນີ້ແມ່ນຫອບເຄື່ອງຫອບຂອງລົງມາເລີຍ ບໍ່ມີອີ່ຫຍັງມາກມາຍ. ແຕ່ກົງກັນຂ້າມ ຊີວິດຂອງຜູ້ຕິດຖ້ຳ ຊີວິດຂອງຜູ້ທີ່ຫວັງຈະໄປເອົາຊັບສົມບັດຂອງຜີຢູ່ໃນຖ້ຳຫັ້ນ ສຳຜັດວ່າມີຄວາມຂັດຂ້ອງຫຼາຍສິ່ງຫຼາຍຢ່າງ ແມ້ແຕ່ກະທັ່ງແລ່ນເອກະສານຊິມາໄທກະສອງຮອບສາມຮອບຍັງບໍ່ຜ່ານ. ອີງຕາມພູຜາເວົ້າ ສົ່ງເອກະສານນີ້ໄປໃຫ້ເຂົາ ດຽວເຂົາຕີກັບຄືນມາ ຕີກັບຄືນມາແລ້ວບໍ່ແລ້ວບໍ່ຈົບຈັກເທື່ອ ແປງຢູ່ຫັ້ນເນາະ. ແຕກຕ່າງກັນທຸກຄົນ ແຕກຕ່າງກັນອີ່ຫຼີເດ້. ຫຼືວ່າສິ່ງສັກສິດກຳລັງຂັດຂວາງ ບໍ່ຍອມໃຫ້ພູຜາອອກຈາກດິນແດນຝັ່ງລາວ. ຄັນອອກຈາກດິນແດນຝັ່ງລາວໄປຢູ່ພຸ້ນແລ້ວ ຄຳສາບຜີຢູ່ໃນຖ້ຳກໍຈະຄາຍລົງ ເພາະວ່າມັນຄົນລະພົມແດນ ຄົນລະຜີປົກປັກຮັກສາ. ມົນທີ່ມັນສະກົດຄົນທີ່ຕິດຖ້ຳຢູ່ ອາດຈະຄາຍອອກ ຊີວິດພູຜາກໍຈະເປັນປົກກະຕິຫຼືບໍ່ ທ່ານຜູ້ຊົມ? ມັນຈຶ່ງມາຂັດຂວາງ ບໍ່ເຮັດໃຫ້ເອກະສານຂອງພູຜານີ້ແລ້ວງ່າຍໆບໍ ທຸກຄົນ? ອັນນີ້ຂ້ອຍເດົາເອົານະ ຂ້ອຍກໍບໍ່ຮູ້ດອກ ຂ້ອຍເດົາເອົາ ມັນອາດຈະເປັນແບບນັ້ນ ມັນຈະມີສ່ວນກ່ຽວຂ້ອງກັນຫຼືບໍ່ ທ່ານຜູ້ຊົມ? ອັນນີ້ໃຫ້ທຸກຄົນຄິດນຳກັນ ວິເຄາະນຳກັນ ທ່ານຜູ້ຊົມເນາະ. ເອົ້າ ສຳລັບຄລິບນີ້ກະເອົາມາຝາກເອົາມາຕ້ອນກັນພຽງສ່ຳນີ້ກໍແລ້ວກັນເດີເນາະ. ກໍຂໍໃຫ້ທຸກຄົນເຫັນແລ້ວກໍຜູ້ລະໜຶ່ງໄລ້ໜຶ່ງແຊ ເພື່ອເປັນກຳລັງໃຈໃຫ້ຜູ້ທຳຄລິບທຳຂ່າວ ຜູ້ນຳສະເໜີຂ່າວກໍແລ້ວກັນ. ຜູ້ໃດຢາກສົ່ງກຳລັງແຮງໃຈໃຫ້ພູຜາ ກໍສາມາດສົ່ງມາໄດ້ທາງໃຕ້ຄອມເມັນ. ຕິດຕາມກັນຕໍ່ໄປ ມື້ນີ້ຈະມີການເຄື່ອນໄຫວອີ່ຫຍັງຫຼືບໍ່? ສຳລັບຄລິບນີ້ກໍຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.